ມັນຍັງຊິເມືອປະເອື້ອຍໄດ້ໃຫ້ບາດນີ້. ເອີ ເມືອປະໄດ້ເນາະ ເມືອນັ້ນໄດ້ເນາະ. ເອີ ເມືອຢູ່ພຸ້ນຢູ່ ກໍຊຳວ່າຫ່າງ ມັນກໍຊຳວ່າເມືອປະໄດ້ມື້ນີ້ເນາະ ຄົນຢູ່ນຳກັນເຖິງເຕີບເນາະ. ເມືອຢູ່ພຸ້ນກໍບໍ່ໄກກັນເນາະ ຢາກມາຫຼິ້ນຍາມໃດກໍມາ. ເມືອຢູ່ພຸ້ນກໍບໍ່ໄດ້ໄກກັນ ມາຫຼິ້ນກໍມາ. ນີ້ລະພີ່ນ້ອງ ຄວາມຮັກຂອງເອື້ອຍກັບນ້ອງ ເອື້ອຍກັບນ້ອງນີ້ ເລືອດນີ້ມັນເຂັ້ມຂະໜາດ. ແມ່ນ. ຮອດກັນກໍໄປມາຫາສູ່ກັນບາດນີ້ເນາະ. ແມ່ນໆ. ເມືອແລ້ວກໍ ເອົາໆ ເມືອແລ້ວກໍ ຕ່າງຄົນຕ່າງມີຄອບມີຄົວ ຕ້ອງຢູ່ນຳຄອບໃຜຄົວມັນເດ້. ຊິຮອດກັນກໍມາຫາສູ່ກັນບາດນີ້ ບາດນີ້. ຄິດຮອດ. ຊິບໍ່ມາຫາກູນີ້ແຫຼະ. ເປັນນຳເບົາອີ່ຫຼີບໍ່ຈັກນີ້ ບອກໃຫ້ເພິ່ນມາກອດເອື້ອຍນີ້. ພວກເອື້ອຍກໍວ່າຄືຊິບໍ່ມາຫານີ້ແຫຼະວ່າຊັ້ນເນາະ. ກໍມາຫາກັນຄືເກົ່າຫັ້ນແຫຼະ. ທ່ຽວໄປມາຫາສູ່ກັນປົກກະຕິ ແຕ່ວ່າບໍ່ໃຫ້ແບບຍອກແຍກເນາະ. ແຕ່ວ່າເຮັດຍອກແຍກແລ້ວມັນໄປມາຍາກ. ແມ່ນ ເວົ້າງ່າຍໆຊະ. ເດ້ ມັນກໍ ໂອ້ ບໍ່ເຫັນນາງຕຸກໄຫ້ ຫາກໍເຫັນມື້ນີ້ໄຫ້ອີ່ຫຼີອີ່ຫຼໍ. ເປັນໄດ້ຊະນ້ອງແຕ ນ້ອງຊິເມືອກໍຄຶດແຕ່ງ່ອຍງຽງຢູ່ໄດ້ໜຶ່ງເນາະ ຄົນເຮົາຢູ່ນຳກັນເດ້ ມັນກໍວິວຢູ່ໄດ້ເນາະເຮີ້ຍເນາະ. ວິວ ເອົາໃຈວິວໄປເບິ່ງຢູ່ໄດ້. ຍ່າງເຂົ້າໄປເລີຍ. ເອີ. ກ້າວແລກເລີຍ ຍ່າງເຂົ້າໄປ ລາວກໍແນມໜ້າ ອ່ະ ຫຼານກູໄປໃສລະວະ. ເອີ ນີ້ຄືຂັ້ນຕອນແລກເນາະ. ອ້າວ ມຶງຊິມາຢູ່ນີ້ເລີຍບໍ່? ແລ້ວຈະຕອບລາວວ່າໄປໄດ້ບັດນີ້? ອຶ້ງ. ເຂົາກໍເລີຍວ່າ ເຂົາກໍເລີຍຖາມວ່າ ມັກອີ່ຫຍັງແຫຼະ. ເອົາ. ໄປໄວມາໄວ. ເປັນຈັ່ງໃດນ້ອງຕຸກ? ນ້ອງຕຸກເມົາລົດ. ເມົາລົດແລ້ວນ້ອງຕຸກ ກັບມາກໍຮ້ອງໄຫ້ເລີຍ. ເອົາແລ້ວ ແລ້ວຍັງນະ. ລາວເມື່ອຍ ລາວຮ້ອນ ລາວຮ້ອນ. ຖາມເລີຍໝົດນີ້ ດີໃຈ. ເອີ ມີຂ່າວດີເດ້ນີ້. ຮະ? ອໍ ຈັບພໍ່ຈ້ອຍມາສຳພາດເລີຍຕອນນີ້ນະ. ຜູ້ຍ່າໃຫ້ເມືອ. ໂອ້ ມາສະຫຼຸບ ສະຫຼຸບບາດນີ້. ຊິບໍ່ຮ້າຍບໍ່ວ່າຄືເກົ່າ ກັບມາຢູ່. ຢ່າໃຫ້ລູກນະ ຢ່າໃຫ້. ຊິເມືອມື້ນີ້ບໍ່? ຊິເມືອ ມື້ນີ້ ມື້ນີ້ເລີຍ. ວ່າຊິເອົາເມືອມື້ນີ້ ຕອນແລງ ມື້ອື່ນເຮັດວຽກເດ້. ໂອ້. ເອັຟຊີເອີຍ ຢ່າໃຫ້ນຳເຮົາເດີ ເຮົາຊິເມືອແລ້ວ. ເອົາແລ້ວ. ບໍ່ວ່າແຕ່ເອັຟຊີເດ້ ທາງນີ້ກໍຊິໃຫ້ນຳຄືກັນແຫຼະນີ້ ເນາະ. ທາງນີ້ກໍຊິໃຫ້ນຳຄືກັນເດ້ ເມືອປະກັນເນາະ. ເອີ ເນາະ ໄປມື້ກີ້ນີ້ໄປເວົ້າໃນເລື່ອງແບບໃດ ພໍ່ຈ້ອຍ ຄືວ່າ ເພື່ອເພິ່ນບໍ່ໄດ້ໃຫ້ໄດ້ຄຽດ ເພາະວ່າເພິ່ນບໍ່ໄດ້ໃຫ້ກໍໄດ້ມາຢູ່ແລ້ວ. ເຈົ້າຊິນັ່ງຢູ່ບໍ່ນ້ອງຕຸກ? ນັ່ງໄໝ? ພໍ່ຈ້ອຍ ນັ່ງຢູ່ຮົ່ມກໍໄດ້. ເວົ້າເຂົ້າກັນນີ້ ຢູ່ໃກ້ໆກັນນີ້. ນັ່ງລົງຈະດີ ນັ່ງລົງຍັງພໍ ນັ່ງລົງຍັງພໍເຈ້ຍ. ດີໃຈແຮງ. ເມົາ ເມົາລົດ ເມົາລົດຊະເດັກ. ຈະໄດ້ຊິເມືອຢູ່ນຳປູ່ນຳຍ່າໄດ້ບໍ່ບັດນີ້? ອໍ ຊິເມືອມື້ນີ້ເລີຍ. ຕໍ່ ນ້ອງຕຸກຈະເມືອແລ້ວ. ດີໃຈນຳ ຢ່າໃຫ້ນ້ອງໄດ້. ຕຸກດີໃຈແຮງຈົນຊິໄຫ້ແລ້ວ ຊິໄຫ້. ເປັນຈັ່ງໃດພໍ່ຈ້ອຍ ລອງເວົ້າຈັກຄວາມແດ່ດູ ເນາະ. ມີແຕ່ນັ່ງ ຄືອຶ້ງເລີຍມານີ້. ໃນຄວາມຄິດ ໃນຄວາມຄິດເຫັນຂອງທາງພໍ່ຈ້ອຍນີ້ເປັນຈັ່ງໃດ? ມື້ກີ້ໄກ່ເກ່ຍກັນຮຽບຮ້ອຍບໍ່? ຄຸຍກັນຮຽບຮ້ອຍ. ເພາະວ່າ ເມືອບໍ່ໄດ້ຖືກລູກດອກຫຍັງນະຫວາ? ບໍ່ ບໍ່ໄດ້ຖືກລູກດອກຫຍັງເນາະ ປົກກະຕິ. ປົກກະຕິ. ເອີ ເພາະວ່າເຮົາມາເຫັນຕອນໄປເອົາແຕ່ກີ້ຄືວ່າເຕີບໜຶ່ງຫັ້ນນະ. ແມ່ນ. ບັດນີ້ຈຶ່ງໃດ ເນາະ ເພິ່ນວ່າຢ່າລະ ເພິ່ນວ່າບໍ່ເວົ້າບໍ່ເຮັດຄືເກົ່າ ເພິ່ນເວົ້າ ຄືເກົ່າບໍ່? ແມ່ນ. ຖືວ່າເພິ່ນຍອມບໍ່? ແມ່ນ. ຍອມ. ວ່າເອັຟຊີເພິ່ນກໍຄອມເມັນຢູ່ວ່ານ້ອງຕຸກຄືບໍ່ເດັດຂາດແທ້ວ່າຊັ້ນນະ. ອັນນີ້ຄືຄອມເມັນເອັຟຊີເດີເນາະ. ແບບເພິ່ນເວົ້າຢູ່ບໍ່ນ້ອງຕຸກວ່າ ຄຳວ່າອັນທີມງານໄປຖ່າຍຄລິບຖ່າຍຫຍັງ ເພິ່ນບໍ່ໄດ້ວ່າບໍ່? ເຈົ້າເວົ້າຢູ່ບໍ່? ອ້າວ ບໍ່ໄດ້ເວົ້າບໍ່? ບໍ່ໄດ້ວ່າເລີຍ. ເຈົ້າຊິບໍ່ຄິດຮອດເອັຟຊີບໍ່? ຖ້າສົມມຸດວ່າເພິ່ນບໍ່ໃຫ້ເຂົ້າໄປຖ່າຍ. ຮອດຄືເກົ່າ. ຮອດຢູ່ໃດ ໃຜຊິກ້າເຂົ້າ? ບໍ່ໄດ້ກ້າເຂົ້າໄດເນາະ. ເນາະ. ບໍ່ກ້າໄປໄດ໋ ຄັນໄປພຸ້ນເນາະ ມັນກໍບໍ່ໄດ້ໄປ. ແມ່ນ. ບໍ່ແພງ. ຮະ? ເບິດເຈົ້າບາດນີ້. ຮະ? ເບິດສີດຕຳຫົວເຮົາ. ເບິດສິດ ເບິດສິດ. ມັນບໍ່ແມ່ນວ່າມີແຕ່ບ່າວແສນນະເບິດສິດ ກໍຖືວ່າຢາກຫຼາຍຄົນຢູ່ໃດ໋ຂ້ອຍວ່າ. ເອີ ຫຼາຍຄົນຢູ່. ໃຜຕຳຫົວນະ? ຮະ? ໃຜຕຳຫົວ? ຕຳຫົວ ຕຳຫົວ. ຕຳຫົວ ຂ້ອຍວ່າຕຳຫົວນະ ທີ່ວ່າບ່າວແສນຂັບລົດຕຳຫົວນະເນາະ. ເອີ ເນາະ ຜູ້ໃດມາກໍບອກ ແຈ້ງບອກກ່ອນເນາະ ກໍບໍ່ໄດ້ມາຫຼິ້ນມາຫຍັງລະ. ບັດນີ້ພໍ່ຈ້ອຍຊິເຮັດຈັ່ງໃດ? ເມືອສົ່ງລູກແລ້ວ ເຈົ້າຊິເຮັດຫຍັງຕໍ່ບັດນີ້ພໍ່ຈ້ອຍ? ໄປສີດຢາຄືເກົ່າ. ເມືອສີດຢາຢູ່ໃສ? ຢູ່ ຢູ່ໂນນສັນ. ໂນນສັນ. ຍັງບໍ່ໄດ້ກັບບ້ານພຸ້ນບໍ່? ຍັງ. ບໍ່ ເມື່ອຄຸຍກັນນະ ເວົ້າກັນແບບໃດ ນ້ອງຕຸກຄືວ່າໃຫ້ເມືອງ່າຍເມືອຫຼາຍແທ້ ຄຸຍກັນແບບໃດ? ລອງເລົ່າເບິ່ງດູເນາະ ເລົ່າຕົ້ນ ປາຍສາເຫດກ່ອນເນາະ. ໃຫ້ພໍ່ຈ້ອຍ ເອົາ ໃຫ້ພໍ່ຈ້ອຍເວົ້າກ່ອນ ນ້ອງຕຸກບໍ່ເວົ້າ ໃຫ້ເວົ້າທີລະຄົນ ໃຫ້ພໍ່ຈ້ອຍເວົ້າກ່ອນ. ພໍ່ຈ້ອຍລາວຊິເວົ້າວ່າຄືມີແຕ່ກົ້ມໜ້າ. ລາວເຂີນແລ້ວ ຂ້ອຍວ່າແລ້ວ ລາວເຂີນວ່າ. ໂອ້ຍ ກາຍຍາມມັນຊິນແລ້ວ. ລາວເຂີນ ລາວເຂີນ ລາວເຂີນ. ໄປແລ້ວເວົ້າໄປໄດ້ພໍ່ຈ້ອຍ ພໍ່ຈ້ອຍເລື່ອງລາວ ເມື່ອກີ້ນີ້ນະ ເວົ້າກັນ ກ່ອນຊິໃຫ້ທາງລູກໃພ້ກັບຫຼານສາວເມືອຫານີ້ ລາວເວົ້າໄດ້ທາງໃດຈັ່ງ? ຕຸກກໍເວົ້າໄດ້ຢູ່ດອກ ຕຸກກໍຮູ້ຈັກ. ຕຸກກໍໄດ້ບໍ່? ຄືວ່າລາວບໍ່ໄດ້ຄຸຍນີ້ ລາວປ່ອຍໃຫ້ນ້ອງຕຸກຄຸຍແມ່ນບໍ່? ອັນນີ້ ເອົາ ໃຫ້ນ້ອງຕຸກເລົ່າສູ່ຟັງບັດນີ້. ເລີ່ມຕັ້ງແຕ່ເລີ່ມກ້າວເຂົ້າໄປ ເອົາ ຕັ້ງແຕ່ຍ່າງເຂົ້າໄປ ເອົາ ຍ່າງເຂົ້າໄປເລີຍ. ຍ່າງເຂົ້າໄປ ລາວກໍແນມໜ້າ ອ້າວ ຫຼານກູໄປໃສລາວວ່າ. ເອີ ນີ້ຄືຂັ້ນຕອນແລກເນາະ. ອ້າວ ມຶງຊິມາຢູ່ພີ້ເລີຍບໍ່? ແລ້ວຈະຕອບລາວວ່າໄປໄດ້ບັດນີ້? ອຶ້ງ. ເຂົາກໍເລີຍວ່າ ເຂົາກໍເລີຍຖາມວ່າ ມັກອີ່ຫຍັງແຫຼະ? ເອົ້າ ມາຖາມວ່າຈະໃຫ້ເຮົາມາບໍ່? ເອີ ຄືນັ້ນແຫຼະ. ເອີ ຂ້ອຍເບິ່ງຂີ້ສົບເຈົ້າ ຂ້ອຍກໍຍັງຮູ້ແລ້ວວ່າເຈົ້າຊິເວົ້າ ເຈົ້າຊິໃຫ້ເຮົາມາບໍ່ ຫຼືບໍ່ໃຫ້ມາ? ແມ່ນ. ເອີ ຊິຢູ່ປະມານນີ້ແມ່ນ ບໍ່? ບໍ່ວຽງ ແມ່ນ ແມ່ນຊິດີຄ້າງ. ແລ້ວ ຄຳລາວໃຫ້ລາວເວົ້າເຄິ່ງໆໄປ ທາງລາວກໍຊິສັ່ງຕີ ແລ້ວແນກໆ ເລື່ອງຮີດຄອງໄດ້ສະບາຍ. ເອີ ເວົ້າພື້ນ ມາໂລດເພິ່ນວ່າ. ເອີ ເພິ່ນວ່າໃຫ້ເຈົ້າ ວ່າໄປເວົ້າເລື່ອງຮີດຄອງຢູ່ເນາະ ໂຕນີ້ນະ ເລື່ອງຮີດຄອງໂຕນີ້ແຫຼະວ່າ ໂຕທີ່ວ່າປະເດັນຫຼັກໆອີ່ຫຼີນະ. ບໍ່ຈ້ອຍ ຈະຕົກເປັນປີໃໝ່ກັນບໍ່? ເອີ ຮີດຄອງກັບປີໃໝ່ ເພິ່ນວ່າຈັ່ງໃດເລື່ອງຮີດຄອງ? ເວົ້ານະບໍ່? ເມື່ອຕອນແລງແລ້ວກໍຊິໄດ້ ໄດ້ເວົ້າແລ້ວຄຸຍກັນອີກ ໄດ້ເວົ້າກັນອີກ. ອໍ ຕອນແລງຍັງຊິໄປໃໝ່. ແມ່ນ. ແຕ່ວ່າຕອນນີ້ຈະເອົານ້ອງຕຸກກັບຫຼານ ໃຫ້ນ້ອງຕຸກໄປກ່ອນ. ໃຫ້ນ້ອງຕຸກໄປກ່ອນ ແລ້ວເພິ່ນຈັ່ງຊິເວົ້າເລື່ອງຮີດເລື່ອງຄອງ. ຫຼານເຂົາກໍບໍ່ຢູ່ເດ້ກາງເວັນ. ຫຼານກໍບໍ່ຢູ່ທາງນັ້ນ. ເຈົ້າແຮງຢາກໃຫ້ເມືອແຫຼະພີ່ນ້ອງເອີຍເນາະ. ແມ່ນໆ ເພາະວ່າທີແລກມາກໍເປັນ ຮູ້ຢູ່ແລ້ວວ່າເປັນຍ້ອນຫຍັງ. ບັດທີນີ້ເຈົ້າຊິກັບມາອີກ ບັດນີ້ຍາກແລ້ວບັດນີ້. ຄິດເອົາຄັກແລ້ວຫັ້ນຕິ. ເພາະວ່າຕອນເອົາມາຄືວ່າຍາກເຕີບໜຶ່ງເນາະ ຕອນ ກັບມານີ້ກະໄດ້ຢູ່ ແຕ່ວ່າເວົ້າເລື່ອງຮີດຄອງຫັ້ນແຫຼະ ບັດນີ້ຍາກໂຕນີ້. ຍາກ ບັດນີ້ເພາະວ່າເຮົາໄດ້ມາໄດ້ນັ້ນເດ້ເນາະ. ພໍມາແລ້ວເຮົາກັບເມືອອີກນີ້ ຄວາມໝາຍ ເອົາມືຫາຝ່າຍຊາຍຫັ້ນນະ ມັນກະຊິປຽບໂຕນີ້ໜ້ອຍໜຶ່ງ. ສອງຊຸດກໍໄດ້ໝົດນຸ່ງ. ມັນກໍຊິຍາກເນາະ. ແມ່ນ ທັງໆທີ່ແບບວ່າເຮົາມາ ແຂວຢູ່ຫັ້ນຫຼາຍ ເຮົາຊິໄດ້ເມືອນຳຜົວກໍໄດ້. ໂອ້ຍ ຢ່າງຮີດຄອງບ້ານເພິ່ນມັນກໍຊິບໍ່ຄືປານໃດເດ້ ບໍ່ຄືທາງນີ້ປານໃດ ກໍຊິຍາກນະ. ເພາະວ່າຝ່າຍຊາຍກໍບໍ່ໄດ້ມາຕາມຫັ້ນນະ. ເອີ ກະເຮັດຈັ່ງໃດເຮົາກໍຈັ່ງ ມີແຕ່ວ່າຖືວ່າ ຝ່າຍຍິງໄປຕາມง้ອເນາະ. ບໍ່ ຄືທາງພໍ່ບໍ່ໄດ້ວ່າແນວໃດລະວ່າ ຄັນວ່າລູກເມືອກະເມືອ ບໍ່ໄດ້ວ່າແນວໃດ ບໍ່ໄດ້ຫ້າມລະວ່າ. ທາງລາວກໍບໍ່ໄດ້ ແຕ່ດອງແກ້ວສອງ ເວົ້າ ບໍ່ ຖ້າວ່າເພິ່ນເວົ້າຄຸຍກັນຖືກກັນແລ້ວກະ ເຮົາກໍຈັ່ງຄ່ອຍຄຸຍກັນນຳຫຼັງກໍໄດ້ ອັນນັ້ນນະ ຜູ້ໃຫຍ່ກໍຈັ່ງຄຸຍກັນ. ເອີ ບໍ່ໄດ້ ຜູ້ໃຫຍ່ລາວຊິໄປຄຸຍ ເອົາພວກຫຼານພວກຫຍັງໄປຄຸຍ. ແມ່ນ ແຕ່ວ່າຕອນນີ້ລາວເອີ້ນມາຖາມເບິ່ງຊື່ໆ ເຂົາເມືອແລ້ວກໍມີແຕ່ວ່າໃຫ້ເຂົາຢູ່ນຳກັນ ແລ້ວຜູ້ໃຫຍ່ຄຸຍກັນເອງບັດ. ເດັກນ້ອຍແນວໃດເຂົາກໍໄດ້ຢູ່ນຳກັນແລ້ວ ມີລູກມີເຕົ້າແລ້ວ ແບບນີ້ນະເນາະ ພໍ່ຈ້ອຍ. ແມ່ນ ບໍ່ຢາກໃຫ້ພາກກັນເດ້ເນາະ ນ້ອງຕຸກ. ຊິພາກກັນຍ້ອນເງິນ 4 ລ້ານເນາະ. ແມ່ນ. ພໍ່ຈ້ອຍກຸ້ມໃຈບໍ່ ແພງກັນ ພໍ່ຈ້ອຍດຽວນີ້ຮູ້ສຶກແນວໃດຕອນນີ້? ເຮົາເບິ່ງຄືກຸ້ມໃຈແທ້ ເບິ່ງເພິ່ນເລີຍ ແຕ່ວ່າລາວເປັນແນວນີ້ບໍ່? ບໍ່ຮູ້ແຫຼະ. ລາວເຂີນ ລາວເຂີນ. ເບິ່ງແມ່ມັນຫຍ້າເຕັມສົມເນາະ. ເຮົາຫຍ້າຫຼາຍກໍຫຼາຍ ຍ່າງລົງໄປ. ບັດນີ້ຫຼັງຈາກທີ່ວ່າເຈົ້າເວົ້າວ່າຊິໃຫ້ເຮົາຢູ່ຫຼືບໍ່ຢູ່ແລ້ວ ເຈົ້າ ເພິ່ນເວົ້າວ່າໃຫ້ເຈົ້າເມືອບໍ່ ບັດນີ້ນ້ອງຕຸກ? ໃຫ້ເມືອ. ແລ້ວເຈົ້າຕອບເພິ່ນວ່າຊິເມືອ. ເຈົ້າເວົ້າວ່າຊິເມືອແລ້ວ ບັດນີ້ເພິ່ນເວົ້າວ່າເພິ່ນຊິບໍ່ເຮັດຄືເກົ່າ. ໃຜເປັນຄົນເວົ້າ ລຸງຕຸກ ນຳເຈົ້າ? ໃຜເປັນຄົນເວົ້າ? ເບິດທຸກຄົນນັ້ນແຫຼະ. ຜົວກໍຢູ່ຫັ້ນບໍ່? ຜົວຢູ່ບໍ່? ເງີຍໜ້າຂຶ້ນນະ ເອີຍ. ຜົວບໍ່ໄດ້ຢູ່ ມີແຕ່ປູ່ຍ່າ. ມີແຕ່ລຸງແລ້ວກໍ ເອົາ ຜົວໂຕໄປໃສສາ ໄປຖາມເພິ່ນບໍ່? ໄປສີດຢາສອງຄົນເດ້ມື້ນີ້. ສີດຢາຫຍັງ? ຢາຂ້າຫຍ້າ. ໂອ້ ໄປສີດຢາຄືພໍ່ຈ່ອຍໄປນີ້ນະ. ສອງຄົນ ເລັມຊື່ໆນະ. ປຸດ ໃຜຊິປຸດ ຮອດໄດ້ເວລາປຸດ. ແລ້ວເພິ່ນກໍດີໃຈແມ່ນບໍ່? ດີໃຈຢູ່ບໍ່? ຄັນວ່າເພິ່ນເຫັນເຈົ້າມາ ເພິ່ນກໍດີໃຈຢູ່ບໍ່? ບໍ່ແມ່ນເຈົ້າດີໃຈຝ່າຍດຽວບໍ່ຈັກ? ແລ່ນໄປຫາ ເອົາ ຫຼານກູໄດ້ອີກແລ້ວບໍ່? ເອົາ ບໍ່ໄດ້ເອົາມານຳ. ໂອ້ຍ ແມ່ຍ່າກໍແລ້ວ ແມ່ຍ່າດີໃຈຢ່າງສຸດເລີຍວ່າຊິມາຮັບເອົາຫຼານ. ໂດຍ ມາຮອດບໍ່ເຫັນຫຼານບາດນີ້ ຍ່າງກັບເມືອຄືເກົ່າ. ແຕ່ລາວກໍແພງວ່າລາວຂະໜາດເນາະ ຕີແລ້ວເດ້ວ່າເນາະ ຕີເປັນຕາຮັກຕາແພງ. ໂອ້ຍ ບາບັດນີ້ທ່າຫົວນະ. ຫັ້ນນະ ອ້າຍຢູ່ໄກໆ ໂອ້ຍ ບໍ່ໃຫ້ໂທດຂ້ອຍນະ. ໄປຕັ້ງໄປຊະພີ່ນ້ອງເນາະ ຊິເປັນແນວໃດກໍຖືວ່າ ຊິເມືອເລີຍບໍ່ນີ້? ຮະ? ໂຢ ເຈົ້າກໍຊິເມືອແລ້ວ ຂ້ອຍກໍຊິເມືອຄືກັນເດ້ ຂ້ອຍກໍໄດ້. ເອີ ເອົານ້ອຍໆ ຕື່ນໄປໄດ້ຈັ່ງເມືອ. ຍັງບໍ່ງໍແງເນາະ. ແມ່ນ. ເພິ່ນຍັງນອນເດ້ ມື້ກີ້ນີ້ກໍໄຫ້ໄດ້ ຕອນເຈົ້າເມືອ ວັນໜຶ່ງເຈົ້າເມືອວິດ ວັນໜຶ່ງກໍໄຫ້. ລູກຕື່ນກ່ອນ ຊິພາໄປໃສ? ແລ້ວຈັ່ງບໍ່ຮ້ອນເນາະ. ແດດອ່ອນເນາະ. ຕອນນີ້ກໍຮ້ອນແດດ ບໍ່ແມ່ນຫຍັງດອກ ແດດອ່ອນນີ້ ສຳພາລູກພາເຕົ້າເມືອ. ມີແຕ່ວ່າແບບນີ້ເດີນ້ອງຕຸກເດີ ຖ້າຫາກວ່າເທື່ອໜ້າເທື່ອໃນ ຄັນຢາກມາຫຼິ້ນນຳເອື້ອຍນຳພໍ່ນຳແມ່ກໍມາຊ່ວງກາງເວັນເອົາ ມາຊ່ວງເດິກໆ ຄືມື້ນັ້ນນະ ມັນເປັນແບບແຕກຕື່ນເນາະ ບໍ່ຄືເນາະ. ຄັນວ່າມາຫຼິ້ນຊື່ໆຫັ້ນນະ ມາກາງຄືນມັນກໍຫຼາຍຄົນມອງ ມັນກໍເນາະ. ຄັນໄປບອກຜົວມາສົ່ງກໍໄດ້ ຊິໃຫ້ພໍ່ໃຫ້ແມ່ທາງນີ້ມາເອົາແຫຼະ ເພິ່ນກໍເຮັດວຽກເມື່ອຍພໍແຮງແລ້ວ. ບອກຜົວດີໆເນາະ. ແມ່ນ ບໍ່ມີເງິນມີຄຳກໍເຫັນບໍ່ ບັກໄກໆກໍຍັງໄດ້ມາ. ຄ່ຳຈັ່ງມາຮັບເອົາຂ້ອຍເດີເຖົ້າ. ເອີ ເວົ້າບອກກັນຈະດີເດ້ເນາະ. ເອີ້ນເຖົ້າແລ້ວບໍ່ໄດ້. ອ້າວ ຜົວກັບເມຍ. ເອີ ເບິ່ງໄວ້ ທີ່ບໍ່ກິນເອີ້ນເມຍລາວນະ ຫອມແກ້ມພ້ອມ ລົງເພງ. ແມ່ນ ເອົາ ເນາະ ບໍ່ແຊນ. ແບບນີ້ເດີ ຜົວກັບເມຍເຈົ້າຮ້ອງບໍ່ໄດ້ ເຈົ້າຮ້ອງ ຮະ ເຈົ້າຮ້ອງຜົວ ເຈົ້າຮ້ອງບໍ່ໄດ້ ເຈົ້າບໍ່ໄດ້ຮ້ອງແບບນີ້ບໍ່? ມີແຕ່ເອີ້ນອ້າຍໄດ້ ເອີ້ນໃຫຍ່ກວ່າເຮົານີ້. ເອີ ເອີ້ນອ້າຍ. ເອີ້ນອ້າຍກໍໄດ້ເນາະ. ແຕ່ທ່ານໄດ້ເປັນຜົວເປັນເມຍກັນກໍຕ້ອງທຸກລາວເອີ້ນອ້າຍ ຈະໄດ້ມາແຫຼະນະ. ອໍ ເພາະວ່າເຂົາຢູ່ຫັ້ນເດ້. ຈະໄດ້ລື່ນເນາະ. ເອີ ອ້າຍໄດ້ ເລີຍ. ຄືແບບນີ້ ນ້ຳກ່ອນ ວ່າຕໍ່ໄປເນາະ ຄັນວ່າຕໍ່ໄປກະ ຄັນບໍ່ຢາກຍາກພໍ່ຍາກແມ່ເນາະ ເຮົາເປັນຜົວເມຍກັນຢູ່ແລ້ວ ໂທໄປຫາຜູ້ເປັນຜົວໃຫ້ມາຮັບ ມັນຈັ່ງເລື່ອງຊ່ຳນີ້ ຊິຍາກພໍ່ຍາກແມ່ນະ ມັນກະບໍ່ປານໃດເນາະ. ເພາະວ່າເຮົາກໍມີຄອບມີຄົວເນາະ. ເອີ ເອົາກ່ອນ ເຮົາຊິອາໄສແຕ່ພໍ່ແມ່. ແມ່ນ. ນີ້ກໍເຢັນຢູ່ນ້ຳນີ້ ມາ. ເປັນໄປບໍ່ໄດ້ນະ ມັນພໍ່ແມ່ເຮົາ. ໂອ້ ເວົ້າ ເວົ້າ ໂອ້ ຄືບໍ່ວ່າ ພໍ່ກັບແມ່ກໍໄດ້ນະ. ຮະ ຢ່າໄວ້ແທ້ນະ. ພໍ່ຈ້ອຍກໍແມ່ນຊິມີເວລາພໍປານນັ້ນເນາະ ພໍ່ຈ້ອຍເນາະ. ແມ່ນ. ເອີ ພໍ່ຈ້ອຍກໍຕ້ອງເຮັດວຽກຫາເງິນຫາຄຳ ລ້ຽງປາກລ້ຽງທ້ອງເນາະ. ຄືເຈົ້ານີ້ຕ້ອງເຮັດວຽກລ້ຽງປາກ. ຄືໄລ່ໄວແທ້ ຄືຖ່າຍພ້ອມກັນເນາະ. ອັນນັ້ນແຫຼະ ກະໃນເມື່ອນ້ອງຕັດສິນໃຈແລ້ວກະ ຄືວ່າແລ້ວ ມີຫຍັງກະຄ່ອຍເວົ້າຄ່ອຍວ່າກັນເດີ ບັດນີ້ເດີເນາະ. ໄດ້ສາລູກຜົວໄປລາວເນາະ ໄປລາວ ມີແຕ່ ຜົວໃຜຜົວມັນເນາະ. ແມ່ນໆ ທີນີ້ມັນກໍຂຶ້ນຢູ່ກັບຄອບຄົວເຂົາເຈົ້າເດີພີ່ນ້ອງເດີເນາະ. FC ເພິ່ນກໍ ຂຶ້ນຢູ່ກັບສອງຄົນຜົວເມຍນຳແດ່. ຫຼາຍທ່ານເພິ່ນກໍຄອມເມັນກັນເຂົ້າມາຫຼາຍດ້ານຫຼາຍແນວພີ່ນ້ອງເນາະ. ບາງເລື່ອງນີ້ກໍທີ່ກ່ຽວກັບຜົວເມຍສອງຄົນ ບັດຊິໄປລົງໃສ່ກັບພໍ່ກັບແມ່ ນັ້ນກໍບໍ່ໄດ້ອີກ. ພໍ່ແມ່ເຮົາເພິ່ນ ພວກແບບເລື່ອງຮູ້ຫຍັງວ່າເຮົາຜິດຢູ່ບໍ່ ຫຼືວ່າຜິດເຮົາກໍບໍ່ຮູ້ອີກເນາະ. ຄັນບໍ່ອີ່ຫຼໍ ບໍ່ຕ້ອງສອນສູ່ພໍ່ກັບແມ່ຟັງກໍໄດ້. ຜົວເມຍທຸກຄົນມັນຜິດກັນຢູ່ແລ້ວ. ແຕ່ວ່າກໍອະໄພກັນຄືວ່າຫັ້ນແຫຼະ. ແນມມາກ້ອງວ່າໃສ່ເດີ ໜຶ່ງ ສອງ ສາມ. ແອັກຊັນ. ອັນນີ້ຄືບອກນ້ອງເພິ່ນໄວ້ ຖ່າຍຮູບເນາະ ປິດຄລິບເລີຍ. ຍັງ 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 ສະແຄບໄວ້ກ່ອນ ສະແຄບໄວ້ກ່ອນ. ເອີ ຄືວ່າຄືຊິຍັງອີກເຫິງ ເພື່ອຊິ ຮູ້ຈັກຄວາມໄປອີກ. ແມ່ນໆໆ. ຫຼືວ່າຮູ້ຈັກຄວາມໄປຫຼາຍເຕີບແລ້ວບໍ່ນີ້ ຫຼືວ່າຍັງ ຫຼືວ່າຍັງສ່ຳເກົ່າ? ຮະ ຮູ້ຈັກແລ້ວ. ບໍ່ແມ່ນວ່າຊິຜິດກັນເລັກໆນ້ອຍໆ ຊິຮອດພໍ່ກັບແມ່ນະ ເປັນຫຍັງຄືວ່າຊັ້ນ? ດຽວພໍ່ກັບແມ່ນະຊິອຸກໃຈເນາະ. ເຮົາຕ້ອງ ໃຊ່ນະ ກັນເອງ ໃຫ້ບໍ່ ຫຼືວ່າຈັ່ງໃດ ເວົ້າຫຼາຍ. ເອົາ ເວົ້າຫຼາຍໃຫ້ແລ້ວ. ມີແຕ່ໃຊ່ແລ້ວເລີຍ ພໍ່ຈ້ອຍ. ແຕ່ວ່າຈິດສອນລົດໃຫ້ບັດນີ້ນະ ເພາະວ່າຢ້ານມັນຫຍຸ້ງມັນຍາກ ມີແຕ່ຍັງຊິ ເພິ່ນຊິອັນເມືອເອົານ້ອງຕຸກເມືອສົ່ງ ແລ້ວກໍຈັ່ງຊິລົມກັນກັບເພິ່ນອີກເນາະ. ແມ່ນ. ອັນນີ້ຊິກັບມາພີ້ອີກບໍ່? ບໍ່ໄດ້ກັບ ບໍ່ໄດ້ກັບ ເມືອເລີຍບັດນີ້. ເມືອເຮັດວຽກລາວເລີຍ. ເປັນຈັ່ງໃດອັນ ເຮົາຢູ່ພຸ້ນ ທາງນ້ອງຕຸກ ຮະ ຄວາມຮູ້ສຶກ ດີແລ້ວ ດີແລ້ວ ໂລ່ງໃຈແລ້ວບັດນີ້. ແຕ່ກີ້ຊ່ຳໃດແຕ່ກີ້ນະ ບອກພໍ່ມຶງດູ. ເພາະວ່າທາງນ້ອງເພິ່ນກໍມາດົນແລ້ວ ພີ່ນ້ອງເນາະ ມາດົນພໍສົມຄວນ. ດຽວນີ້ ນະ ໃຜກໍໄດ້ປິດໄວ້ດູ ເຂົາເຈົ້າຂອງກ້ອງໄປໃສແຫຼະ. ໄປ ດຽວເພິ່ນກໍມາ. ເປັນໃຜນະ? ທ່ານກ້ອງໄວ້ເອົາໄປຢອກກະເຊີຍ ວ່າເບົາໃຈ. ໂທ້ ພີ່ນ້ອງເອີຍ ໂລ່ງໃຈແລ້ວບັດນີ້ ມີແຕ່ວ່າເພິ່ນເວົ້າກັນໄດ້ນັ້ນ ພີ່ນ້ອງເອີຍ ບັດນີ້. ໂລ່ງບໍ່ ຫຼືວ່າມີຄວາມຄິດແນວໃດ ຄືວ່າບໍ່ປາກບໍ່ເວົ້າ? ບໍ່ມີແນວເວົ້າແລ້ວຫວາ? ຈ່ອຍລາວກະວ່າ ແຕ່ວ່າເລື່ອງຮີດເລື່ອງຄອງກະແລ້ວຈັ່ງເວົ້າກັນນີ້ເນາະ. ຊິຮ້າຍຄົນບໍ່ເປັນດອກຄົນເລີຍ ເນາະ. ຂ້ອຍກໍເບິ່ງ ຂ້ອຍຄິດຄືກັນເນາະ ຂ້ອຍວ່າລາວບໍ່ຮ້າຍ ລາວຮ້າຍບໍ່ເປັນເນາະ ພໍ່ຈ່ອຍ. ຟັງວ່າຕຸ ເນາະ ພີ່ນ້ອງ ຈະແລ່ນອີກເລີຍ ພໍແລ້ວແລ່ນນະ. ທັນໄດ້ແລ້ວ ຊິໄປໃສ ຊິແລ່ນແລ້ວນີ້ ຊິແລ່ນ ຊິແລ່ນແລ້ວບໍ່ນີ້ ຊິແລ່ນນີ້ ຢາກເມືອແລ້ວຈັກນີ້ບໍ່? ຊິແລ່ນເມືອແລ້ວບໍ່? ຮ້ອນ ບໍ່ ມັນຖືອາຍແດດເດ້ ຕ້ອງຢູ່ແຖວນີ້. ເປັນໝູ່ເມື່ອຍກໍໄດ້. ອັນນີ້ ນີ້ແຫຼະ ນີ້ ແກ້ວ່າແຊນນີ້ ພໍດີເລີຍນະ ເຂົ້າ ໂດຍ ໂດຍ ສະບາຍດີເດີ ໂດຍ. ໂອ້ຍ ເນາະ ຖາມນ້ອງຕຸກອີກໜ້ອຍໜຶ່ງກ່ອນພີ່ນ້ອງ. ໄປຕໍ່ອີກກ່ອນເນາະ. ໂອ້ ຂ້ອຍຍັງຢາກຖາມຢູ່ຫາ ໃນຄວາມອັນ ຈັກດີໃຈສ່ຳໃດ ໄປຕອງກ້ວຍກໍລືມກິນ ໄປຕອງກ້ວຍກໍລືມກິນນະ ເຈົ້າໄປກິນເຂົ້າ. ຕອນນັ້ນກໍຂີ້ດິນກະໂກນໄດ້ຈັກໜ້ອຍນີ້. ຕອນນັ້ນຂີ້ດິນກະໂກນອີກ. ໂອ້ຍ ບໍ່ແມ່ນດີໃຈວ່າຊັ້ນເນາະ ດີໃຈ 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 ເຮົາຊິໄດ້ເມືອຫາຜົວລາວ ພີ່ນ້ອງເອີຍເນາະ. ຖາມພໍ່ຈ່ອຍອີກ ພໍ່ຈ່ອຍຖາມອີກ ຕ້ອງຮ້ອງໄຫ້ໜັກ ເມື່ອລາຊິຈາກ. ຕັ້ງແຕ່ຄວາມຮູ້ສຶກເປັນຈັ່ງໃດ ນ້ອງຊິໄດ້ກັບປະໄດ້ບາດນີ້? ເມືອໂລດບໍ່? ຄັນວ່າຄິດຮອດກໍມາຫາກັນໃໝ່ເນາະ ແມ່ນລະຫວາ? ເມືອປະແລ້ວບາດນີ້ ຫອມເອົາໂລດເດີ ຈັກໜ້ອຍບໍ່ໄດ້ຫອມໄດ້ບາດນີ້ ຈັກຍາມໃດໄດ້ບາດນີ້. ເມືອປະແລ້ວ ຄົນນ້ອຍຊິເມືອປະແລ້ວ ຄົນນ້ອຍຊິເມືອປະແລ້ວ. ນ້ອງຕຸກ ຫຼືວ່າເອົາໃຫ້ນ້ອງແຕບໍ່? ນ້ອງແຕລ້ຽງບໍ່? ເອົາປະໄວ້ນີ້ເດີ ເອົາປະນີ້ເດີ. ນ້ອງແຕລະຊິໄຫ້ບັດນີ້ຫຼານ ເມືອປະນ້ອງແຕລະຊິໄຫ້ບັດນີ້. ນ້ອງແຕຊິໄຫ້ ຍັງບໍ່ທັນໄດ້ເວົ້າ ໄດ້ນ້ຳຕາອອກເລີຍ. ດີແມ່ ບາດນີ້ເນາະ. ເອົາ ເຮົາມາຢູ່ເພິ່ງເຕີບຄວາມຜູກພັນ ຫຼານກັບປ້າເນາະ. ປ້າກໍຄືບໍ່ໄດ້ ຄືເປັນເຫງົາໆຕິ ກໍພໍໄດ້ຫຍອກເນາະ ພໍໄດ້ຫຍອກໄດ້ຍິ້ມໄດ້ຫົວຢູ່ໄດ້ແຕ່ເກົ່າ. ຍັງເນາະ ເຮົາກໍເຮັດໄດ້ສະລູກເພິ່ນ ຫຼານລູກເພິ່ນເນາະ. ຮອດກໍອົດເອົາ. ໂດຍ ພີ່ນ້ອງເອີຍ ໄດ້ເມືອປະໄດ້ນີ້ເດີ. ເມືອປະແລ້ວບໍ່ບາດນີ້? ເກັບເຄື່ອງນະ ຢ່າລືມນະ ເຄື່ອງເຄື່ອງທີ່ເພິ່ນມາໃຫ້ນະ. ເຮັດບາດນີ້ ນ້ອງຕຸກເກັບເຄື່ອງເລີຍພີ່ນ້ອງເອີຍເນາະ. ກັບຄືກັນເນາະ ແຕ່ມາຖາມຄວາມຮູ້ສຶກຂອງນ້ອງແຕກ່ອນ ນ້ອງແຕບໍ່ຢາກໃຫ້ຫຼານກັບເລີຍ. ແຕ ຫັນມາດູ ເປັນຈັ່ງໃດ ຫຼານຊິກັບແລ້ວ? ນ້ອງຕຸກຕຽມເກັບເສື້ອຜ້າ ຊິກັບບ້ານກັບຫາຜົວແລ້ວບາດນີ້ພີ່ນ້ອງເອີຍເນາະ. ໃຊ່ບໍ່ແຊນ? ຮະ? ເກັບເຄື່ອງແລ້ວ ເກັບແລ້ວໃດ໋ ຜູ້ໃສ່ກະສອບເດ້. ແມ່ນເບິດບໍ່ເຄື່ອງເຈົ້ານີ້ນະ? ເວົ້າວ່າບໍ່ມີ ກະສອບໜຶ່ງ. ເພິ່ນວ່າຂ້ອຍວ່າເສື້ອຜ້າບໍ່ມີແລ້ວວ່າແຊນ. ສົ່ງເສື້ອຜ້າລູກໄດ໋. ບໍ່ ນ້ອງຕຸກເຄື່ອນຍ້າຍບ້ານແລ້ວ. ເກັບເອົາເບິດແລ້ວເສື້ອຜ້າເດີ ກະເປົາ ເສື້ອຜ້າ. ບໍ່ຮູ້ວ່າຊິໄດ້ກັບບ້ານ ເກັບເຄື່ອງເກັບຂອງເລີຍແມ່ນບໍ່ນີ້? ໂອ້ຍ ຢູ່ບໍ່ເປັນແລ້ວວ່າຈິດ ຢູ່ບໍ່ເປັນເລີຍບັດນີ້. ເກັບເຄື່ອງເກັບຂອງເລີຍນີ້ເນາະ ເປັນເພິດລູກ. ເອົາດີໆເດີ ເກັບເບິ່ງດີໆ. ເມືອມື້ນີ້ເລີຍ. ທາງເພິ່ນກໍຊິຄິດຮອດເຮົາຄືກັນເດ້. ຖ້າເພິ່ນເມືອ ເພິ່ນກໍຊິຄິດຮອດເຮົາຄືກັນຫວາ. ບໍ່ມີດອກ ເຮົາຊິຄິດຮອດແຕ່ເພິ່ນນະ. ເມືອພຸ້ນກໍເຫງົາເດ້. ເອີຍ ເອົາ ກະຢ່າແລ້ວເນາະ ເມືອຢູ່ນຳລູກນຳຜົວເດ້ຊັ້ນເນາະ. ດົນໆກໍມາຫຼິ້ນອີກເນາະ. ມາກາງເວັນເອົາໄດ້ບັດ ມາກາງເວັນເອົາ. ເດີນມາອີກເທື່ອໜຶ່ງ. ຄືນອີກໄດ້. ຖ້າຢາກແລ່ນຫຼິ້ນກໍບອກລູກບອກຜົວຈັກເທື່ອ. ຕື່ນ ກັນມາ ສົ່ງກໍໄດ້. ມາແລ້ວຕອນແລງ ມາຮັບ. ບໍ່ໄດ້ມີບໍ່? ບໍ່ໄດ້ມີບໍ່? ບໍ່ໄດ້ໄກປານໃດເນາະ. ໃສ່ກະສອບເລີຍນະນ້ອງຕຸກ. ເຄື່ອງເພິ່ນພີ່ສອງເມືອເບິດເລີຍບໍ່ນະ? ໂອ້ຍ ຄືວ່າປ້ານພີ່ໃນໂຕເທື່ອຍັງມາດິນ ບັດພໍໄດ້ປ້ານປ່ຽນອາບນ້ຳອາບໃນ. ເອົ້າ ວ່າໃຫ້ເຂົາອີກແລ້ວບໍ່ນີ້? ເວົ້າວ່າປະໄວ້ນ້ຳໂຕແລ້ວເຂົ້າເບິດກະສອບຕິ. ເຂົາໄປເລືອກອອກເດ້. ເອົາໃຫ້ເພິ່ນເລືອກເຄື່ອງເລືອກຂອງເພິ່ນຊະກ່ອນເນາະ. ແມ່ນໆ ໂຕນີ້ມັນຄືນັ້ນແທ້ ຄືຫຍໍ້ແທ້. ຂະຫຍັບເນາະ. ມັນພັດບໍ່ນີ້ນະ? ໂທ້ ລົມພັດ ລົມພັດ ລົມພັດ. ເພິ່ນກໍຕຽມຊິເມືອແລ້ວເນາະ. ເອົາຫຍັງເທອອກ ເທອອກເລີຍບາດນີ້. ເທຄືເກົ່າບາດນີ້. ທາງນັ້ນກໍຕັ້ງບານປະຕູຫ້ອງກົບແລ້ວພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ທາງບ່າວແສນຈະຂໍຕົວໄປກ່ອນເດີພີ່ນ້ອງເດີເນາະ. ຜິດພາດແນວໃດກໍຂໍໂທດຂໍອະໄພ. ຮັກພີ່ຟັງນ້ອງ ກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ແດ່ພີ່ນ້ອງ ແລ້ວກໍເບິ່ງໂຄສະນາໃຫ້ແດ່ເນາະ. ສຳລັບຄລິບນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີພີ່ນ້ອງເອີຍ.